ມີຫຍັງນ້ອງກິນນີ້. ໂດຍ ໂດຍ. ແລ້ວຊິປັນໃຫ້ນ້ອງ ຄຳນ້ອງຫາຊື້ໝ່ອງອື່ນບໍ່ໄດ້ແລ້ວ. ໂດຍ. ແລ້ວໃຫ້ຊື້ເອົານຳເພິ່ນ ເພິ່ນເວົ້າ. ໂດຍ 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 ທາງນ້ອງກິກເນາະ. ໂອ້ ໂດຍ ພໍ່ແມ່ພີ່ນ້ອງ ຖືວ່າທາງອັນ ກະທາງທີ່ດິນກະຄຸຍກັນກັບແມ່ ກະວ່າ ເພິ່ນໄປຖາມທາງຊາວບ້ານ ກະຜູ້ຢາກຂາຍກະ 100,000 ບາດ ພີ່ນ້ອງເອີຍ. 100,000 ບາດ. ສອງໄຮ່ນານ້ອຍໆ 100,000 ບາດ ພີ່ນ້ອງເອີຍ. ແຕ່ວ່າຄວາມຄິດຂອງບ່າວແກ້ວນີ້ກະ ຄັນວ່າເປັນໄປໄດ້ກະມີວ່າ ຄັນມີຢູ່ໃນນີ້ ດິນຂອງຢູ່ໃນນານີ້ເນາະ ເພາະວ່າວິວອີ່ຫຍັງກະຄັກຢູ່ ຢູ່ນີ້ກະເອົາຢູ່ນີ້ເລີຍກະໄດ້ເນາະພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງເນາະ. ຖືວ່າບ່າວແກ້ວກະມາຮອດບ້ານນ້ອງກິກແລ້ວພີ່ນ້ອງເອີຍ. ກະມື້ນີ້ກະມາຫາເພິ່ນອີກເທື່ອໜຶ່ງພີ່ນ້ອງເອີຍ. ທາງບ່າວລີເພິ່ນກະມາເນາະ ບ່າວຍາວແດ່ ແລ້ວກະບ່າວແກ້ວກະມາເດ້ ລົດຂອງບ່າວລີກະໄດ້. ແຕ່ວ່າຕອນນີ້ບ່າວລີກະໄປຫານ້ອງ ນ້ອງປີກເນາະພີ່ນ້ອງເນາະ. ແຕ່ວ່າບ່າວແກ້ວກະມາຫານ້ອງກິກ ສະຫຼັບກັນພີ່ນ້ອງເອີຍ. ໂດຍ ສະບາຍດີ. ສະບາຍດີ. ໂດຍ ສະບາຍດີລະ. ເຮັດຫຍັງຢູ່? ລ້າງຖ້ວຍລ້າງບ່ວງ. ລ້າງຖ້ວຍລ້າງບ່ວງ. ໂດຍ. ໂດຍ ໂດຍ ໂດຍ. ກິນເຂົ້າແລງລະຍັງ? ຍັງບໍ່ທັນໄດ້ກິນ ນ້ອງເຮັດກິນໄວ້ໃຫ້ນ້ອງໃຫ້ຫຼານກ່ອນ. ໃຫ້ນ້ອງໃຫ້ຫຼານ. ໂດຍ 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 ໂດຍ. ທອດໄຂ່ແລ້ວ. ໂດຍ. ໂດຍ ໂດຍ. ທອດທໍ່ໄຂ່ບໍ່ລູກ? ໂດຍ. ລ້າງຖ້ວຍລ້າງບ່ວງ. ໂດຍ. ມື້ນີ້ກໍໄປຕັກນ້ຳອີກບໍ່? ຍັງບໍ່ທັນໄດ້ໄປ ນ້ອງໂຫດ ແລະນ້ອງກໍມາເຮັດກິນໄວ້ໃຫ້ພວກຫຼານແລ້ວກໍນ້ອງ. ຍັງບໍ່ທັນໄດ້ໄປ ນ້ອງໄປ ນ້ອງກໍລົງເລິກອີກແລ້ວ. ລົງເລິກອີກບໍ່? ໂດຍ. ໂດຍ ໂດຍ ໂດຍ. ກະບໍ່ເປັນຫຍັງພີ່ນ້ອງເນາະ. ໂດຍ. ລ້າງຖ້ວຍລ້າງບ່ວງ ນ້ອງກິກກໍໄດ້. ໂດຍ. ຄ່ຳຊະນີ້ກໍບໍ່ໄດ້ລ້າງ ເຮັດວຽກເຂົາຊະແນ່. ໂດຍ ໂດຍ. ດີແລ້ວລູກ. ໂດຍ. ເພິ່ນກະຮູ້ຈັກເນາະພີ່ນ້ອງເນາະ ເຮັດວຽກເຮັດງານເນາະ ທາງນ້ອງກິກເພິ່ນກໍໄດ້ ກະເຮັດວຽກ. ມື້ນີ້ມີໃຜແດ່ມາຫາ? ມີບ່າວລີ ແລ້ວກໍບ່າວຍາວ. ບ່າວລີ ບ່າວຍາວ. ໂດຍ. ບ່າວຫຍັງ ທາງບ່າວບີຫຍັງບໍ່ໄດ້ມາບໍ່ມື້ນີ້ກໍໄດ້? ຍັງບໍ່ເຫັນເພິ່ນມາ. ຍັງບໍ່ເຫັນເພິ່ນມາ. ໂດຍ. ໂດຍ. ມີແຕ່ບ່າວລີກັບບ່າວຍາວເນາະ. ໂດຍ ແລ້ວກໍມີເຈົ້າອີກແຫຼະ. ໂດຍ. ອ້າຍກະ ກີ້ນີ້ກະໄປພຸ້ນ ໄປທາງນ້ອງໆເພິ່ນ. ເດີ. ໂດຍ. ຈັກໃບຖ້ວຍເຈົ້າ? ຫົກ. ຫົກໃບ ເທົ່ານີ້ໜຶ່ງ. ໂດຍ. ໂອ້ ຫົກໃບ. ອີຫຼ້າເຈົ້າໜຶ້ງເຂົ້າແລ້ວບໍ່? ຍັງ. ຍັງບໍ່ທັນໜຶ້ງ. ໂດຍ. ໂດຍ. ຊິກິນເຂົ້າເຢັນບໍ່ ຫຼືວ່າອຸ່ນເຂົ້າເຢັນກ່ອນ? ກິນເຂົ້າເຢັນເລີຍບໍ່ລະແມ່? ໂດຍ. ໂອ້ ກິນ ໄປແຍ່ງກິນແລ້ວລູກເອີຍ ເຂົ້າຫຼາຍເນາະ. ໂດຍ ໂດຍ ໂດຍ. ເພິ່ນໃຫ້ແລ້ວກໍໄປແຍ່ງກິນ. ໂດຍ. ເອົາໜຶ້ງຍາມມື້ເຊົ້າ ແລ້ວກໍຍາມມື້ແລງ. ເຂົ້ານີ້ເພິ່ນມາປັນໃຫ້ບໍ່ ຫຼືວ່າແນວໃດ? ໂດຍ. ເພິ່ນມາໃຫ້ກິນ. ໄດ້ເທົ່າໃດ ເພິ່ນມາປັນໃຫ້? ເຂົ້າໂຕນ້ອງເຮັດນານີ້ບໍ່? ແມ່ນ. ບໍ່ ເຂົ້າໂຕເພິ່ນມາຊ່ວຍນີ້ເດ້. ເຂົ້າໂຕນ້ອງເຮັດນາກໍໄດ້ ປີນີ້ໄດ້ເທົ່າໃດ? ປີນີ້ຫັ້ນນາທົ່ງຫັ້ນໄດ້ 10 ສອບ ໄດ້ ນານີ້ຫັ້ນໄດ້ສາມ ໄດ້ 10. ແຕ່ບາດນີ້ນອກຈາກນັ້ນກໍໃຊ້ໜີ້ຄ່າລັດກິນເຂົ້າໝູ່ກໍໝົດຫົກສອບ. ຫົກສອບ. ເອີ. ໂດຍ ສະບາຍດີເດີແມ່ເດີ. ສະບາຍດີ. ໂດຍ ຫົກສອບ. ເອີ ຫົກສອບ ໃຊ້ໜີ້ໝູ່ ຫາລັບເອົາຂ້າວໝູ່ມາກິນເດ້. ໂດຍ ແຕ່ວ່າແມ່ນີ້ເຮັດນາ ແລ້ວກະຫຼັງຈາກໄດ້ເຂົ້າແລ້ວ ແລ້ວກະສົ່ງໃຫ້ເຂົາເຈົ້າຄືນເນາະ. ແມ່ນ. ໂຕເຮົາລັບມາກິນກ່ອນເນາະ ວ່າຊັ້ນຊະ. ເອີ. ຫົກສອບເນາະ. ເອົາຄຳໜຶ່ງຍາມມາເຊົ້າ ແລ້ວກໍຢາຍາມແລງ ຄຳມື້ໃດມັນຂີ້ຫຼາຍໆແດ່ ແລ້ວກໍ ໂດຍ ໂດຍ. ແຕ່ວ່າແຕ່ລະປີນີ້ໄດ້ຈັກສອບເຂົ້ານີ້? ຄຳປີມັນເປັນອະຫຼີອະຫຼອງຫັ້ນລູກເອີຍ ຄຳມື້ປີໃດມັນສົ່ງ ມັນຂີ້ມັນຍ່ຽວຫັ້ນ ໄດ້ແຕ່ 15 ໝົດເທົ່ານັ້ນ. 15 ສອບ. ເອີ. ກຸ້ມກິນຢູ່ບໍ່? ມັນບໍ່ເຄີຍກຸ້ມນຳໝູ່ຈັກເທື່ອ. ເຮັດຈັ່ງໃດບັດນີ້ຄັນບໍ່ກຸ້ມ? ບໍ່ກຸ້ມກໍມີແຕ່ວ່າຢືມບ້ານຢືມເມືອງກິນ ແລ້ວກໍຂໍນຳເອື້ອຍນຳນ້ອງ ລາງເທື່ອກໍເຮົາຫາບໍ່ຖືກບໍ່ທັນ ແລ້ວກໍຂໍ ແລ້ວກໍເອື້ອຍນ້ອງກໍມີແບ່ງໃຫ້ກິນ. ອໍ. ກິນໄປແນວນັ້ນແຫຼະ. ໂດຍ ໂດຍ. ເອີ. ກິນໄປແບບນັ້ນເລີຍ. ເອີ. ໂອ້ ພີ່ນ້ອງເອີຍ. ລາງເທື່ອກໍປ້າລຸງນີ້ຄືຖຽງໂຕນັ້ນ ນາເພິ່ນຫຼາຍ ເພິ່ນກໍມີແບ່ງໃຫ້. ໂດຍ. ແບບລູກນີ້ແຫຼະ ໄປດຳໄປຫຍັງຊ່ອຍເພິ່ນ ເພິ່ນກໍໃຫ້ກິນ. ໂດຍ. ທາງນ້ອງອີນີ້ໄປດຳຊ່ອຍເພິ່ນເນາະ. ໂດຍ. ຫຼັງຈາກເພິ່ນກ່ຽວແລ້ວ ແລ້ວກໍເພິ່ນກໍໃຫ້ຈັກສອບລູກ? ບາງທີເພິ່ນກໍໃຫ້ສອງ ສອງສອບ. ໂດຍ. ເພິ່ນຊື້ເປັນເຂົ້າສານໃຫ້ ໝົດແລ້ວເພິ່ນກໍຊື້ໃຫ້. ໂອ້ ກໍຍັງວ່າດີເນາະ. ໂດຍ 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 ໂດຍ. ເພິ່ນບໍ່ໄດ້ໃຫ້ເປັນເຂົ້າເປືອກເນາະ ໃຫ້ເປັນເຂົ້າສານໃຫ້ເນາະ. ເປັນເຂົ້າສານເນາະ ເພິ່ນບໍ່ໄດ້ໃຫ້ເປັນເຂົ້າເປືອກ. ໂອ້ຍ. ໂດຍ ໂດຍ ໂດຍ. ເອົາໄປນັ່ງຄຸຍກັນ ໄປ. ໄປນັ່ງກັບອ້າຍໄປ. ສະບາຍດີລູກປະ. ສະບາຍດີ. ໂດຍ. ໄດ້ແລ້ວ ໄດ້ແລ້ວ. ໂດຍ. ສະແດງວ່າພື້ນນີ້ເນາະ ນ້ອງນີ້ໄປຊ່ອຍດຳນາໃຫ້ລາວບໍ່? ໂດຍ ນ້ອງກໍໄປຊ່ອຍທົ່ວ ໄປຊ່ອຍ ທົ່ວທ່ຽງເລີຍ. ໂດຍ ນ້ອງໄປ ໄປເນາະ. ໂດຍ. ແລ້ວກໍຫຼັງຈາກເພິ່ນກ່ຽວ ຕອນເພິ່ນກ່ຽວນີ້ກະໄປຊ່ອຍເພິ່ນຢູ່ບໍ່? ໄປ ນ້ອງກະໄປ ໄປເນາະ. ຫຼັງຈາກນັ້ນເພິ່ນກະຊີ້ເຂົ້າເປັນເຂົ້າສານມາໃຫ້ເລີຍເນາະ. ໂດຍ. ໂດຍ. ໂອ້ ສະແດງວ່າດີເນາະພີ່ນ້ອງເອີຍ. ບາງທີເພິ່ນກະມາຖາມ ໝົດແລ້ວບໍ່ເຂົ້າ ນ້ອງກະບອກວ່າຍັງ ຄັນຍັງ. ໂອ້ ໂດຍ ໂດຍ ໂດຍ. ເພິ່ນກະດີຢູ່. ແມ່ນ ຕອບຕາມຕົງໂລດ ບໍ່ຕ້ອງຕົວະ ບໍ່ຕ້ອງອ້ອມໄດ້ຄ້ອມໄດ້ຫຍັງ. ໂດຍ. ມັນບໍ່ດີລູກ. ແລ້ວກະມີແຕ່ວ່າ ຄັນເພິ່ນຖາມຍັງບໍ່ເຂົ້າ ຍັງພໍກິນຢູ່ ຄັນເບິດແລ້ວກະວ່າເບິດ ແລ້ວກະບໍ່ເປັນ. ໂດຍ ຄັນໝົດນ້ອງກະວ່າໝົດ. ໂດຍ. ໂອ້ ແນວໃດ ເລື່ອງທີ່ດິນອີ່ຫຍັງນີ້ມີຂ່າວດີຢູ່ບໍ່ ຫຼືວ່າຫຍັງ? ມີຢູ່. ມີ. ໂດຍ. ແມ່ຫາກເພິ່ນຂາຍແພງລູກເອີຍ. ເພິ່ນຂາຍແພງ. ແມ່ຫາກເມືອຖາມແລ້ວ ເພິ່ນວ່າຢາກໄດ້ 100,000. ແສນໜຶ່ງ. ໂດຍ. 100,000 ຢູ່ໃສ? ຢູ່ນີ້ບໍ່? ຢູ່ທາງ ແຄມທາງນີ້ ແຄມທາງ. ແຄມທາງເລີຍ. ເອີ ໂດຍ ແລ້ວກໍນ້ອງແລມີ ເຮົາລົງມາແຕ່ໂຮງຮຽນ ທີ່ເຮືອນນ້ອງເບິ້ນນັ້ນແຫຼະ. ມານັ່ງຄຸຍນຳກັນກໍໄດ້. ໂດຍ. ແມ່ຫາກເມືອຖາມເມື່ອເຊົ້າ. ຂໍອະນຸຍາດອ້າຍ. ຕ້ອງໄດ້ຍິນລູກວ່າ. ໂດຍ ໂດຍ. ໂດຍ ບໍ່ເປັນຫຍັງ. ເດີລູກເດີ ຂໍໂທດຂໍອະໄພເດີ. ໂດຍ ໂດຍ ເອົາມານັ່ງນີ້ກໍໄດ້. ໂດຍ ໂດຍ ແມ່ນແລ້ວ. ແມ່ມາເຊົ້ານີ້ແຫຼະ ແມ່ລະເມືອຖາມເພິ່ນ ເພິ່ນລະວ່າຢາກໄດ້ 100,000. 100,000 ພຸ້ນ. ໂດຍ. ໂອ້ຍ ວ່າເພິ່ນກໍຊິກ້າເຮັດໃຫ້ໄປໄດ້ບໍ່ ວ່າເພິ່ນກໍຊິເປັນໄປບໍ່ໄດ້ແລ້ວ ວ່າແພງກະເດຍກະດໍອີ່ຫຼີ. ໂດຍ. ແມ່ເວົ້າ ເປັນໄຮ່ນາຫັ້ນແຫຼະ ນາສອງໄຮ່. ສອງໄຮ່. ເອີ ແບບ ກວ້າງຢູ່ບໍ່? ໄຮ່ນ້ອຍ. ເອີ. ໂອ້ຍ ພີ່ນ້ອງ. ຈັກຊິຊ່ຳຊິໄດ້ແຫຼະລູກເອີຍ. ອັນເດ້ ບໍ່ ກໍທຳມະດາຢູ່ເນາະ ເພາະວ່າແບບ ໄດ້ບໍ່ ຊ່ຳອອມນີ້ໄດ້ບໍ່? ບໍ່ໄດ້. ມັນບໍ່ໄດ້ແຫຼະລູກເອີຍ ນີ້ ມັນ ອັນນ່າ ນີ້ນະ ໄປລູກ ແມ່ຊິພາເບິ່ງໄຮ່ນາແມ່ນີ້ໄປ ໂຕແມ່ເຮັດກິນນີ້ ເດ້ໆ ນີ້ ນີ້ນາໄຮ່ນ້ອຍໆ ສອງໄຮ່ນີ້. ຮູ້ແລ້ວ ຄັນສ່ຳນັ້ນແລ້ວຮູ້ ປະມານ 4 ຄູນ 4 ປະມານນັ້ນ. 100,000 ພຸ້ນ. ໂດຍ. ແມ່ເມືອຖາມມາເຊົ້ານີ້. 100,000 ພີ່ນ້ອງເອີຍ. 100,000. ສອງໄຮ່ນານ້ອຍໆ ກໍ 100,000 ທີ່ດິນນະ. ຫາກແຕ່ວ່າດິນແຄມທາງຫັ້ນມັນແພງ ໃຜຊື້ກໍມັນມີແຕ່ຊ່ຳນັ້ນເພິ່ນນະ. ໂດຍ. ເວົ້າແນວນັ້ນ ເພິ່ນຫາຂາຍໄປໝົດແລ້ວ ຍັງເທົ່າລ່ອງດຽວ ດຽວນີ້ຫະ. ໂດຍ. ບໍ່ໄດ້ລອງຕໍ່ບໍ່? ບໍ່ໄດ້ ລອງຕໍ່ ລອງຕໍ່ວ່າ ຄຳວ່າອັນນັ້ນແຫຼະ ຫຼຸດໃຫ້ແດ່ກໍບໍ່ໄດ້ ບໍ່ໄດ້ວ່າ ລາວກໍຢາກຂາຍເຮັດເຮືອນ. ອໍ. ລາວເວົ້າຫັ້ນ. ແມ່ ບ່ອນອື່ນບໍ່ມີບໍ່ແມ່? ບ່ອນອື່ນ ແມ່ໄປເລາະໃນແຖວບ້ານນີ້ ຂໍນຳໃຜເພິ່ນກໍບໍ່ໃຫ້. ບໍ່ມີ. ແມ່ຫາໄປເລາະຂໍແລ້ວ. ເວົ້າຈັ່ງຊີ້ຊະ ແລ້ວຄັນບ່ອນນີ້ມັນເປັນຫວ່າງອີ່ຫຍັງກໍຂໍນຳເພິ່ນນີ້ກໍໄດ້ບໍ່? ໄດ້ ເພິ່ນວ່າຄຳຊື້ ເພິ່ນໃຫ້. ໂດຍ ກະໃຫ້ເພິ່ນຫັ້ນແຫຼະ ແຕ່ວ່າຢູ່ນີ້ເລີຍ. ອັນນີ້ກະລົມແລ້ວ ລົມນຳເພິ່ນຫັ້ນ ລົມນຳຫຼານຫັ້ນ. ໂດຍ ລົງວ່າແມ່ເພິ່ນເສຍຫັ້ນໃດ. ໂດຍ ໂຕ ຂ້ອຍຮັບລ້ຽງລູກເພິ່ນນີ້ ເພິ່ນລະເວົ້າວ່າ ເອີ ວ່າ ຄຳບໍ່ໃຊ່ແຫຼະ ຄຳຫາໃຊ້ບໍ່ໄດ້ແຫຼະ ກະເອົາຂອງເຮົາ ເຮົາກະຊິຫຼຸດໃຫ້ຢູ່. ໂດຍ ກະພີ່ນ້ອງກັນກະແບ່ງປັນຈັກ 4-5 ໝື່ນກະວ່າກັນເນາະ. ແລ້ວກະ ມັນກະເວົ້າວ່າເຮົາຊິປັນໃຫ້ຢູ່ ຄຳວ່າຫາໃຊ້ບໍ່ໄດ້ແລ້ວກະຊິໃຫ້ນ້ອງຢູ່ ກະສົງສານນ້ອງຄືກັນ ເຮົາກະຊິປິແບ່ງໃຫ້ວ່າ. ໂດຍ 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 ຫາກໃຫ້ເພິ່ນຊື້ ເພິ່ນນະວ່າແນວນີ້. ໂດຍ ຄຳວ່ານ້ອງຢາກໄດ້ເປັນຂອງນ້ອງ ເອົາ ຂ້ອຍຢາກໄດ້ເປັນຂອງນ້ອງແລ້ວຫັ້ນນາ ແລ້ວເຈົ້າຫັ້ນຊິບໍ່ປັນນ້ອງ. ໂດຍ ໂດຍ ຂ້ອຍກະເວົ້າແນວນີ້ແຫຼະ. ແຕ່ວ່າທາງແມ່ນະໄປຖາມລາວແລ້ວ ຕອນນີ້ນະ ເລື່ອງດິນນີ້ເນາະ. ແຕ່ວ່າມີຂ່າວດີແລ້ວເນາະ ແຕ່ວ່າຍັງບໍ່ທັນວ່າ ເປົ້າໝາຍຍັງບໍ່ທັນວ່າຊິຊື້ຫຍັງເທົ່າໃດເນາະ. ແຕ່ວ່າຢູ່ນີ້ກໍໄດ້ວ່າ ຄືຈິດໃຈຂອງອ້າຍນີ້ວ່າ ຢູ່ນີ້ກໍໄດ້ ກໍຊິເປັນຫຍັງ ກະຢູ່ແບບທຳມະຊາດ. ເຮົາກໍ ຄຳວ່າເພື່ອນຜູ້ຊ່ວຍເຫຼືອເຫັນດີວ່າໃຫ້ຢູ່ນີ້ກໍໄດ້ ກະຢູ່ ແລ້ວກະຂໍຊື້ນຳມັນ ແມ່ນ ແລ້ວມັນກະປັນໃຫ້. ແມ່ນ ກະເວົ້າທາງບ່າວລີ ກະເພິ່ນຊິວ່າແນວໃດກັບບ່າວຍາວແດ່ ແລ້ວກະທາງເຮົານີ້ແຫຼະກະປະສານກັນ ກະບໍ່ວ່າກັນ ປະສານກັນລູກເອີຍ. ແລ້ວກະມີແຕ່ວ່າ ໄປຫາບ່ອນອື່ນກະໝູ່ ແມ່ນ ເພິ່ນຢາກໄດ້ເປັນແສນບາດນີ້ ແມ່ນ ເປັນແສນ ແລ້ວກະມັນແພງ ດີຕົນພວກເຈົ້າຜູ້ຊ່ວຍເຫຼືອແດ່ ຂ້ອຍກະ ໂດຍ ໂດຍ ດີຕົນແລ້ວມັນແພງກະເດຍກະດໍເນາະ ເຮົາກະເອົາບໍ່ໄດ້. ໂດຍ ແຕ່ວ່າໄອ້ແມ່ນີ້ໄປແລ້ວບໍ່? ໄປຖາມເພິ່ນເນາະ. ໄປແລ້ວ ມື້ເຊົ້ານີ້ແມ່ລຸກແຕ່ໄຂ່ແມ່ກໍໄປ. ໂອ້ ໂດຍ ໂດຍ. ແຕ່ວ່າເລົ່າໃຫ້ເບົາລີຟັງແລ້ວບໍ່? ບໍ່ ເພິ່ນບໍ່ທັນໄດ້ຖາມ ແລ້ວກໍບໍ່ໄດ້ເລົ່າໃຫ້ເພິ່ນຟັງ. ໂດຍ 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 ບໍ່ເປັນຫຍັງ. ຢູ່ນີ້ກໍໄດ້ ຫາ ເພາະວ່າກໍເລົ່າໃຫ້ລູກນີ້ແຫຼະ. ເພາະວ່າຄັນທາງຜູ້ໃຫຍ່ໃຈດີເພິ່ນນັ້ນຊ່ວຍ ກໍທັງມີທາງນ້ຳບາດານແດ່ ມັນຈະຢາກວ່າສະດວກຢູ່ຊີ້ເນາະ. ແມ່ນ ສະດວກເດ້. ແມ່ນ ບໍ່ມີຜູ້ວົນອີກ. ໄປເພິ່ນຕາມໃຫ້ເນາະ. ມັນສະບາຍ ໃຫ້ຢູ່ແບບທຳມະຊາດ. ແລະອ້າຍລະເວົ້າວ່າ ໃຫ້ນ້ອງເລືອກເອົາ ນ້ອງຊິເອົາຕອນນີ້ກໍເອົາ ແຕ່ນ້ອງຊິເອົາຕອນນັ້ນກໍເອົາ ແລະອ້າຍລະໃຫ້ຊິປັນໃຫ້. ນະ ມີແລ້ວກໍບໍ່ຕ້ອງຊື້ກໍຢ່າ ຄັນມີກໍ ເພິ່ນໃຫ້ຊື້ເອົາຂອງເພິ່ນ ເພິ່ນເວົ້າຫາ. ເຈົ້າ ມີແຕ່ເຮົາຊື້ຂອງເຮົາເອງນີ້ແຫຼະ. ໂດຍ ເງິນກະໃຜໄດ້ກະມີແຕ່ວ່າໄອ້ນ້ອງເຮົາກະ ເພິ່ນກະຍັງຊິບິແບ່ງໃຫ້ເຮົາຄືເກົ່າ. ມັນກະ ຈຳນວນນະ ຈຳນວນດັ່ງກ່າວເນາະ. ມັນຫາເທົ່າວ່າມັນມີດິນຢູ່ ແຕ່ວ່າ ແມ່ນ ມັນຫາຍັງມີກວ່ານ້ອງ ນ້ອງລະບໍ່ມີຫຍັງ ນ້ອງກິກນີ້. ໂດຍ ໂດຍ ແລະຊິປັນໃຫ້ນ້ອງ ຄຳນ້ອງຫາຊື້ໝ່ອງອື່ນບໍ່ໄດ້ແຫຼະ. ໂດຍ ແລະໃຫ້ຊື້ເອົານຳເພິ່ນ ເພິ່ນເວົ້າ. ໂດຍ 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 ທາງນ້ອງກິກເນາະ. ໂອ້ ໂດຍ ພໍ່ແມ່ພີ່ນ້ອງ ຖືວ່າທາງອັນກະ ທາງທີ່ດິນກະຄຸຍກັນກັບແມ່ ກະວ່າເພິ່ນໄປຖາມທາງຊາວບ້ານ ກະຜູ້ຢາກຂາຍກະ 100,000 ບາດ ພີ່ນ້ອງເອີຍ. 100,000 ບາດ. ໂດຍ ສອງໄຮ່ນານ້ອຍໆ 100,000 ບາດ ພີ່ນ້ອງເອີຍ. ແຕ່ວ່າຄວາມຄິດຂອງບ່າວແກ້ວນີ້ກະ ຄັນວ່າເປັນໄປໄດ້ກະມີວ່າ ຄັນມີຢູ່ໃນນີ້ ດິນຂອງຢູ່ໃນນານີ້ເນາະ ເພາະວ່າວິວຫຍັງກະຄັກຢູ່ ຢູ່ນີ້ກະເອົາຢູ່ນີ້ເລີຍກະໄດ້ເນາະ ພີ່ນ້ອງເນາະ. ໂດຍ ໂດຍ ແຕ່ວ່າແບບວ່າເຮົາທາງນາຫຍັງ ໂດຍ ກະເຮັດສວນເຮັດຫຍັງວ່າ ກະມັນສະບາຍສະດວກເລີຍເດ້ເນາະ. ຄຳວ່າເພິ່ນພ້ອມແລ້ວກະຊິມາແລງແຫຼະ ຊິໂທຫາເພິ່ນ. ເຈົ້າ ຊິໂທຫາເພິ່ນວ່າເພິ່ນຊິຊື້ເທົ່ານັ້ນເທົ່ານີ້ ຫາບັກຫຳໃຫ້ຊິຂາຍໃຫ້ບໍ່? ເຈົ້າ ເຂົາເວົ້ານຳລາວກ່ອນເນາະ. ໂດຍ ບໍ່ວ່າກັນ ອັນນີ້ກໍໄດ້ເນາະ. ໂດຍ ຜູ້ຢາກຂາຍກໍຢາກໄດ້ແພງເນາະ. ໂດຍ ແຕ່ວ່າເຮົາຜູ້ຢາກຊື້ກໍບໍ່ມີເງິນຊື້ວ່າຊັ້ນຊະເນາະ. ແມ່ນ ບໍ່ແມ່ນເງິນເຮົາເນາະ. ແມ່ນ ມັນກະເກີນໄປ ສອງໄຮ່ນານ້ອຍໆເນາະ ພີ່ນ້ອງເນາະ. ກະ ໂດຍ 2 ຄູນ 2 ບໍ່ຈັກເນາະ ສີ່ກະ ຈັ່ງວ່າແຫຼະລູກ ທັງແມ່ນ້າບ່າວກໍບໍ່ໄດ້ຮູ້ໃດ ການແທກທີ່ດິນກໍບໍ່ໄດ້ຮູ້ອີ່ຫຍັງດອກກໍໄດ້. ແຕ່ວ່າ ໂອ້ ກະຢ່າເນາະ ມີແຕ່ວ່າຫາທາງເຂົາເຈົ້າປຶກສາກັນ ທາງໄອ້ນ້ອງ ວ່າມີແຕ່ວ່າລົມນຳເພິ່ນຫັ້ນ ວ່າຢູ່ນີ້ກໍໄດ້. ເພາະວ່າເຄີຍແລ້ວ ທາງອັນນັ້ນກໍໄດ້ ໂດຍ ກະເຂົາກໍເຮັດຢູ່ນາເລີຍກໍມີ. ແມ່ນີ້ມາຢູ່ໃນນີ້ກໍ 10 ປາຍປີແລ້ວ. ຢູ່ອາໄສນຳເພິ່ນນຳບໍ່? ຂໍຢູ່ນຳເພິ່ນ. ຫາມ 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 ຜູ້ພານ້ອງໄປຫຼິ້ນຜູ້ກ່ອນ ໄປ. ແລ້ວກະ 10 ປີເນາະ ຢູ່ນຳເພິ່ນບໍ່? ໂດຍ. 10 ປີ. ຂໍຢູ່ ຂໍຢູ່ເລີຍ. ຂໍຢູ່ແບບວ່າບໍ່ຈັກມື້ເພິ່ນໄລ່ລູກເອີຍ. ໂອ້ ແນວ ໄປ ຜູ້ພານ້ອງຂຶ້ນຢູ່ຖຽງ. ນ້ອງນີ້ຕອນມາຢູ່ນີ້ຈັກປີເຈົ້າ? ບໍ່ຮູ້ເລີຍ. ໂດຍ. ຕະກີ້ກະເພິ່ນຫັ້ນ ເຈົ້າ ອາຍຸເພິ່ນນີ້ 15. 15 ເນາະ 15 ປະມານນັ້ນລະ 15 ເນາະ ກຳລັງຂຶ້ນສາວເນາະ. 15 ບໍ່ຮອດ ແຕ່ວ່າ 14 15. 15. ກິນຢາແລ້ວເຈົ້າ? ກິນ. ເມື່ອຄືນນີ້ກໍກິນຢາ ໂດອ້າຍເພິ່ນຊື້ໃຫ້ເດ້. ກິນຢາ ກິນເຂົ້າກ່ອນຈຶ່ງກິນຢາເດີ. ໂດຍ. ຫຼັກໆ ເຮົາບໍ່ຢາກກໍຢາເຂົ້າ ແຕ່ເຮົາໄດ້ປັ່ນກ່ອນ ຈັກເລັກຈັກນ້ອຍກໍກິນຢາໃສ່ ແລ້ວກໍຄັນເຮົາບໍ່ກິນຢາແລ້ວມັນເປັນທຳລາຍຕັບໄດ໋ ຄັນເຮົາບໍ່ກິນເຂົ້າກ່ອນຫັ້ນນະ ຂອງທ້ອງ. ໂອ້ ພໍ່ແມ່ພີ່ນ້ອງເອີຍ ກະ ເມື່ອຂໍເພິ່ນ ທາງບ່າວແກ້ວໄດ້ຟັງຄວາມພູດຂອງແມ່ກໍໄດ້ ໂອ້ຍ ເລື່ອງທີ່ດິນນີ້ກະຕົກໃຈແຮງພີ່ນ້ອງເອີຍ ທາງນ້ອງກິກກໍບໍ່ຈັກຊິປາແລ້ວພີ່ນ້ອງກໍໄດ້. ມີແຕ່ວ່າອົດທົນເນາະ ແນວໃດກະຊ່າງເນາະ ກະທາງເຮົາກະຊິປຶກສາກັນ ເປັນຈັ່ງໃດກະແລ້ວແຕ່ນ້ອງກັບແມ່ ແລະ ພໍ່ມີໄຊ ຄືວ່າລຸຍເລີຍ ວ່າຊັ້ນຊະ. ກະ ໂດຍ. ກະທາງອ້າຍນີ້ກະບໍ່ແມ່ນວ່າທຶນທາງເຮົາ ກະທຶນທາງຜູ້ໃຫຍ່ໃຈດີເພິ່ນ ເພິ່ນຊ່ອຍເຫຼືອເນາະ ຄົນທຸກຍາກກະໄປຕາມນັ້ນຫັ້ນແຫຼະ ຕາມເພິ່ນມີເນາະ. ໂດຍ. ກະເອົາເນາະ. ໂດຍ. ແຕ່ວ່າບໍ່ແມ່ນທຶນຂອງເຮົາເນາະ ທາງບ່າວລີກໍໄດ້. ໂດຍ. ໂດຍ ແລ້ວກະເພິ່ນແກະສ່ຳໃດກະເອົາສ່ຳນັ້ນໄປ ແລ້ວກະເຮົາກໍໄດ້ ເພິ່ນບິແບ່ງສ່ຳໃດເຮົາກະກິນສ່ຳນັ້ນເນາະ. ຄ່ຳໄດ້ແມ່ ແມ່ບໍ່ທັນໄດ້ໄປຈັກໂມງ. ໂດຍ ແລ້ວກະມີແຕ່ວ່າ ຄຸຍກັບນ້ອງເດີລູກເດີ. ໂດຍ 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 ຂອບໃຈແມ່. ຂອບໃຈຫຼາຍໆ. ຄຸຍກັບນ້ອງດອກ. ໂດຍ. ງົວຈັກໂຕ? ງົວໜຶ່ງ ກໍຮັບລ້ຽງງົວເຂົາເຈົ້າ. ຮັບລ້ຽງງົວເຂົາເຈົ້າອີກ. ໂດຍ. ໂດຍ. ລ້ຽງງົວຂອງລຸງ ລຸງພໍ່ຂອງນ້ອງ. ໂດຍ. ເພິ່ນເອົາມາປະໃຫ້ລ້ຽງ ເພິ່ນໄປຮັບຈ້າງ. ໂດຍ. ເວົ້າເລື່ອງອັນນັ້ນກໍໄດ້ເນາະ. ໂດຍ. ຕົກໃຈແຮງ ທີ່ດິນກໍໄດ້ ພິລຶກ 100,000 ບາດ 100,000 ບາດມັນຕົກຢູ່ເງິນເຮົາດຽວນີ້ກໍຕົກຢູ່ 60 ປາຍລ້ານພຸ້ນໃດ໋ 100,000 ບາດນີ້ໃດ໋. ໂດຍ. ເງິນກີບບໍ່ແມ່ນນ້ອຍໆໃດ໋ 67 ລ້ານພຸ້ນໃດ໋ ປະມານນັ້ນແຫຼະ. ເພາະວ່າອ້າຍເຄີຍໄປປ່ຽນເງິນຢູ່ ກໍບໍ່ແມ່ນເງິນອ້າຍ ກໍເງິນທາງພີ່ນ້ອງໆ ແລະໃຫ້ໄປປ່ຽນໃຫ້ ກໍ ໂດຍ. ກໍຈຶ່ງໄດ້ຮູ້. ໂອ້ ພີ່ນ້ອງເອີຍ ແນວໃດກໍຂໍວອນເດີພີ່ນ້ອງເດີ ກະທາງ ໂດຍ ທີ່ດິນເພິ່ນກໍໄດ້ ກະເພິ່ນໄປຖາມແລ້ວກະ ໂດຍ. ທາງ 100,000 ບາດພຸ້ນພີ່ນ້ອງເອີຍ ກະ ໂດຍ ຍັງເພິ່ນວ່າ ກະທາງບ່າວແກ້ວນີ້ກະໃຫ້ລົມກັບພີ່ນ້ອງເອງເນາະ ພີ່ນ້ອງເອີຍ. ໂດຍ. ທາງນ້ອງກິກນີ້ກະໃຫ້ລົມທາງນ້າບ່າວເນາະ. ໂດຍ. ແລ້ວກະເພິ່ນຊິແບ່ງເທົ່າໃດກະວ່າກັນເນາະ. ໂດຍ. ຄືວ່າແນວຄິດຂອງບ່າວແກ້ວນີ້ກະວ່າ ຄັນວ່າເປັນໄປໄດ້ກະຢູ່ນີ້ເລີຍກະດີຄືກັນ ເພາະວ່າ ໂດຍ ວິວບັນຍາກາດກະດີ ເຮົາກະບໍ່ໄດ້ເຊາະເນາະ ທາງບ້ານ ຄັນມີວຽກເຮົາກະຊິເມືອເນາະ ໃກ້ໆນີ້ກະ ໂດຍ ບໍ່ເປັນຫຍັງ. ຢູ່ນີ້ເຮົາກະເຮັດສວນເຮັດມ່ອນເຮັດຕ່າງໆ ໂດຍ ເນາະ ຄັນມີນ້ຳບາດານເຮົາສູບມັນສະດວກຂອງເຮົາ. ໂດຍ. ຄັນໄປຢູ່ໃກ້ໆ ເນາະ ບາງເທື່ອກໍໄປຢູ່ເຮືອນໃກ້ເຮືອນໝູ່ບໍ່ ໝູ່ກໍຊິເວົ້າຈັ່ງຊີ້ຈັ່ງຊັ້ນ ກໍມີໄດ໋ ຄົນເຮົາເນາະ ບໍ່ວ່າກັນ ໂດຍ ໂຕນີ້ເນາະ ພີ່ນ້ອງເນາະ. ແຕ່ວ່າບ່າວແກ້ວນີ້ກໍເຄີຍພົບເຄີຍພໍ້ມາແລ້ວເນາະ ແລ້ວກໍທາງນ້ອງເພິ່ນກໍແນວໃດກໍອົດທົນສູ້ໆເດີ. ໂດຍ. ທາງເຈົ້າກໍໄດ້ ແລ້ວກໍມີຫຍັງກໍຟັງເບິ່ງ ກໍຕາມ ໂດຍ ເພິ່ນວ່າ ສະໜອງແນວໃດ ແນວໃດ ແນວໃດ ກະມີແຕ່ຟັງເບິ່ງໄປຕາມນັ້ນແຫຼະ ແລ້ວກະ ໂດຍ ທາງເບົາລີເພິ່ນວ່າແນວໃດ ກະທາງເບົາຍາວວ່າໄປຈັ່ງຊັ້ນແຫຼະ. ໂດຍ. ທາງນ້າບ່າວນີ້ກະມີແຕ່ວ່າຜູ້ແນະນຳຊື່ໆ ໂດຍ ແລ້ວກະຜູ້ນຳຫຼັງເພິ່ນແຫຼະ ວ່າຈັ່ງຊັ້ນ ຢູ່ເບື້ອງຫຼັງ ແລ້ວກະມີຫຍັງກະຄືຈັ່ງຊີ້ແຫຼະ ນ້າບ່າວເຫັນເຂດຢູ່ໃສ ແລ້ວກະບອກເພິ່ນ ເພິ່ນເປັນຜູ້ນຳໜ້າກ່ອນ ແລ້ວນ້າບ່າວຈຶ່ງມາຖ່າຍນຳຫຼັງ ວ່າຊັ້ນຊະ. ໂດຍ. ກໍມັນ ແລ້ວກະມື້ນີ້ກະທາງນ້າບ່າວກໍບໍ່ມີຫຍັງມາຝາກໃຫ້ເຈົ້າເດີ ໂດຍ ບໍ່ເປັນຫຍັງ ເຖິງນ້ອງກິກ ແລ້ວກະມີແຕ່ວ່າຢາກມາຖາມສະພາບສະພາຍເປັນແນວໃດ ແລ້ວກະ ໂດຍ ກະນ້າບ່າວມາຢາມມື້ໜ້າ ແລ້ວກະມີຫຍັງກະນ້າບ່າວຊິມາບີມາແບ່ງໄປນຳກັນເນາະ ໂດຍ ຄັນນ້າບ່າວມີ ແລ້ວກະທາງຜູ້ໃຫຍ່ໃຈດີເພິ່ນຊິຝາກເສື້ອຜ້າຫຍັງມາ ແລ້ວກະຊິມາແບ່ງປັນ ໂດຍ ໄປນຳກັນເນາະ. ກະຄືນ້າບ່າວຫັ້ນແຫຼະ ກະທາງແມ່ເພິ່ນຝາກເງິນມາກະ 300,000 ກີບ ກະມາແບ່ງໃຫ້ເຈົ້າອີກ ໂດຍ ແສນໜຶ່ງ ແລ້ວກະໃຫ້ທາງນັ້ນອີກ ໂດຍ. ທາງນ້າບ່າວບໍ່ເຄີຍວ່າ ໂອ້ຍ ບໍ່ໃຫ້ຂີ້ຖີ່ບໍ່ ໂດຍ. ນ້າບ່າວບໍ່ເຄີຍຂີ້ຖີ່ ນ້ອງກະເກັບໄວ້ ຍັງບໍ່ທັນໄດ້ຊື້ຫຍັງ ຍັງບໍ່ທັນໄດ້ຊື້ ໂດຍ ເກັບໄວ້ ເກັບໄວ້ຊື້ໄມ້ຜັກ ນ້ອງຢາກປູກຜັກ ເວລາຢາກປູກຜັກ ໂດຍ. ຊິເຮັດສວນຜັກບໍ່ ໂດຍ ນ້ອງຢາກເຮັດສວນຜັກ ໂດຍ. ຄັນຊັ້ນລະກະບໍ່ຊື້ກະຢ່າ ມີແຕ່ວ່ານ້າບ່າວຊິຊື້ມາ ແລ້ວກະ ໂດຍ ນ້າບ່າວຊິພາໃຫ້ນ້ອງເຮັດເດີ ໂດຍ. ສວນຜັກອີ່ຫຍັງ ມີໄມ້ອີ່ຫຍັງກະ ຄັນວ່າມີເວລາກະໃຫ້ທາງອີ່ພໍ່ເພິ່ນຕັດໄມ້ມາໄວ້ກະໄດ້ ໂດຍ. ທາງນ້າບ່າວນີ້ຊິມາເຮັດມາສ້າງດອກ ໂດຍ ສວນຜັກ ກະທາງນ້ອງສາຍຟ້າອີ່ຫຍັງກະມີແຕ່ອ້າຍແຫຼະເຮັດສວນຜັກອີ່ຫຍັງ ໂດຍ. ເຮັດຮົ້ວນຳມາດານອີ່ຫຍັງກະ ໂດຍ. ຂອງເພິ່ນເພ ແລ້ວກະນ້າບ່າວນີ້ແຫຼະໄປເຮັດໄປອັນນັ້ນກະໄດ້. ເອົາເນາະພີ່ນ້ອງ ຖືວ່າທາງບ່າວແກ້ວກະຂໍໂຕກັບໄປກ່ອນເນາະພີ່ນ້ອງເນາະ ໂດຍ ແຕ່ວ່າໃຫ້ຂໍຢູ່ດີມີແຮງເດີ ໂດຍ ສຸຂະພາບເຂັ້ມແຂງ ທາງ FC ແລ້ວກະທາງແມ່ໃຫຍ່ໃຈດີ ໂດຍ. ຂໍສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນເດີ ບ່າວແກ້ວກະຊິໂຕກັບແລ້ວ ບາຍບາຍເດີພີ່ນ້ອງເດີ. ໂດຍ. ມື້ນີ້ກໍມາພົບມາພໍ້ກັບນ້ອງກິກຄືເກົ່າ ໂດຍ ສະບາຍດີເດີ ສະບາຍດີ ຂໍຢູ່ດີມີແຮງຫຼາຍໆ ໂດຍ ໂດຍ.